ສະບາຍດີເນາະພີ່ນ້ອງ, ນີ້ກໍແມ່ນທີມງານໄທບ້ານນາໂມງເຮົາເນາະ ໄປສັງຄະທານເນາະພີ່ນ້ອງ. ສັງຄະທານຢູ່ຄຶມທຳພະ ຈັ່ງຮອດຈັ່ງວ່າກັນອີກເທື່ອໜຶ່ງເນາະ. ຕອນນີ້ກໍໄດ້ມາຮອດມາເຖິງແລ້ວເນາະພີ່ນ້ອງ. ຮອດແລ້ວຄຶມທຳພະ. ນີ້ກໍແມ່ນຊາວບ້ານນາໂມງເຮົາກໍມາກໍຫຼວງຫຼາຍໃຜມາຢູ່ເນາະ ຊິໄດ້ມາຈັດພາເຂົ້າພານ້ຳ ສັງຄະທານເນາະພີ່ນ້ອງ ມາສັງຄະທານ. ອັນນີ້ແມ່ນບ່ອນເຂົາເຈົ້າຖັງກອກບໍ່ເນາະ? ຄືຊິແມ່ນເນາະ ຖັງກອກ. ເອົາ ຢ່າເຂົ້າມາ ດຽວນີ້ລະອຽດຄັກ ເຈົ້າ ຂອງພີ່ນ້ອງທາງບ້ານລຸງນາດີເດີ ກໍມີສັດທາຂອງແມ່ອອກສີ ແມ່ອອກສີ ຊາວບ້ານນາໂມງເຮົາກໍຊິ ແມ່ສີກາ ຕົບແຕ່ງພາເຂົ້າເນາະພີ່ນ້ອງ ເພື່ອສັງຄະທານ. ເອົາມານຳກັນຫຼາຍຄົນ ມາຮອດກໍໄງງ່ອງ ບ້ານລຸງນາດີ 50,000 ກີບ ແມ່ລີຈັນ ບ້ານລຸງນາດີ 50,000 ແມ່ນຫຍັງ? ຄຸບເອົາຕັກກະແຕນ ບ້ານລຸງນາດີ ໄປ 20,000 ກີບ 1,000 ບາດ. ຕອນນີ້ກໍຊິວຸ່ນວາຍແດ່ຈັກໜ່ອຍ ກຳລັງຫາບ່ອນຈັດແຕ່ງ ກຳລັງຫາບ່ອນຈັດແຕ່ງພາເຂົ້າ. ບໍ່ແຕ່ງນີ້ລູກ ເຮົາຈົດເປັນລາຍການໄປໂລດ ບ້ານເຮົາພາເຂົ້າແຕ່ນາງພາ. ມາແລ້ວ ເຈົ້າ ເຈົ້າ ເອົາ ຖືວ່າຂໍອະນຸຍາດອີກ ເຈົ້າຢູ່ຮົ່ມເນາະ ຢູ່ຮົ່ມນີ້ບໍ່? ສິ່ງໃດຂໍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີ ອີ່ພໍ່ແມ່ເຮົາເນາະ. ຢູ່ດີມີແຮງໃນປີໃໝ່ເນາະ ໂຊກໆເດີ ຢ່າໄດ້ຊ່ວຍເຈົ້າ ເພື່ອມີແຕ່ຄວາມສຸກກາຍສະບາຍໃຈໃນຄອບໃນຄົວເຈົ້າ. ເອົາ ເພື່ອຂໍອະນຸຍາດອ່ານອີກເນາະ ຫຼວງປູ່ຫອມເນາະ ຄະນະ ອພສ ເມືອງເນາະ ໄວ້ ມາເອົາ ມາເອົາຂອງເຮົາ ບາດເຈົ້າ ທາງຫຼັງກໍມາແລ້ວບາດນີ້ ເອົາ ຖືວ່າ ໄດ້ໝາກກ້ວຍ ຂອງແມ່ນາວີກໍໄດ້ໝາກກ້ວຍກັບໄຂ່ຕົ້ມ ມາສົມທົບນຳກັນເນາະພີ່ນ້ອງ. ຕໍ່ມາກໍແມ່ນນາງທິບ ໄຊຍະແສງເນາະ ເຮືອນຫີນເນາະ 120 ບາດ 20 ບາດ 20 ມາສັງຄະທານນຳກັນເດີພີ່ນ້ອງ. ນີ້ແມ່ນແມ່ທ້າວໂບເນາະ ເພິ່ນມາສັງຄະທານນຳກັນເນາະພີ່ນ້ອງ. ຕອນນີ້ກຳລັງຈັດແຕ່ງພາເຂົ້າພານ້ຳ ພາເຂົ້າພາປາ. ຕິບເຂົ້າເຮົາກໍໄດ້ໝາຍໄວ້ວ່າເປັນບ້ານນາໂມງເນາະ ເພື່ອຊິໄດ້ຫາງ່າຍ ເພາະວ່າມາກໍມາຫຼາຍບ້ານຫຼາຍເມືອງເນາະ ມາຫຼາຍບ້ານຫຼາຍເມືອງພີ່ນ້ອງ. ອສ ເຮືອນຫີນອັນນີ້ເນາະ ຈຳນວນ 150,000 ກີບເນາະ ໄດ້ຮັບແລ້ວ ຂໍອະນຸໂມທະນາ. ແຂກຄົນກໍມາຫຼາຍ ມື້ນີ້ມີມາບຸນສັງຄະທານ. ເຈົ້າໜ້ອຍຊິອ່ານໃຫ້ເນາະ ອ່ານໂຕນີ້ຈົບສາກ່ອນເນາະ. ຕໍ່ມາກໍແມ່ນທ່ານສົມສັກ ອັນນີ້ແມ່ນອ້າຍວັນທີ 25 ເພິ່ນກໍມາເນາະ ກັບນ້ອງຕິວ ກໍມີປັດໄຈ 120 ບາດ. ຕໍ່ມາກໍແມ່ນທ້າວ ເພື່ອບໍ່ຖືກມາທົ່ວໄປເນາະ. ແມ່ອອກສຽງເນາະ ຖືວ່າ 100 ບາດ ແມ່ນ ນີ້ແມ່ນແມ່ບ້ານເຮົາ ເພິ່ນກຳລັງກະຕຽມພາເຂົ້າພານ້ຳ ເພື່ອໄປສັງຄະທານ. ມີຫຍັງກໍເອົາມາຕຸ້ມມາໂຮມນຳກັນເນາະພີ່ນ້ອງ ມີຫຼາຍຢ່າງຫຼາຍແນວເນາະ. ແມ່ໃຫຍ່ວັນ 10,000 ກີບ ໝື່ນກີບເນາະ. ແມ່ອິບ 40 ບາດ ຕົ້ນດອກໄມ້ບັດນີ້ເນາະ. ແມ່ອອກ 100 ບາດ. ແມ່ປອງ 1,000 ບາດ 100 ບາດ. ຕໍ່ມາກໍແມ່ນນາງວາສະໜາ 20,000 ກີບ 20,000 ກີບ ອັນນີ້ເນາະ. ຖືວ່າເນາະ ສ່ວນບຸນສ່ວນກຸສົນທີ່ເຮົາເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສົມຄວາມມຸ່ງມາດປາດຖະໜາເນາະ. ນອນຫຼັບຝັນວ່າໄດ້ເງິນໝື່ນ ນອນຕື່ນ ກຳລັງວຸ່ນວາຍແດ່ຈັກໜ່ອຍເນາະ ໃນການຈັດຕຽມ ພາເຂົ້າພານ້ຳ ຢ່າມາບຽດເດີໃນປີໃໝ່ເນາະ. ຂໍມີແຕ່ສຸກໆ ໝານໆເນາະ ຢູ່ດີມີແຮງເນາະ ຂໍອະນຸໂມທະນາສ່ວນບຸນສ່ວນກຸສົນເນາະ ເຈົ້າ. ເອົາ ຖືວ່າໂຊກເຂົາໃຫຍ່ຍາວອີກບັດນີ້ເນາະ. ສາທຸ ໃຫ້ຢູ່ດີມີແຮງພີ່ນ້ອງເນາະ. ເຈົ້າພາບເຈົ້າສັດທາ ຫຼາຍທ່ານຫຼາຍຄົນ ມື້ນີ້ໄດ້ເສຍສະຫຼະພີ່ນ້ອງ ທາງດ້ານຈະຕຸປັດໄຈເຂົ້າມາປະກອບສ່ວນເນາະ. ເຮົາກໍຂໍອະນຸໂມທະນາສາທຸ ກ້າວເຂົ້າມາສູ່ພີ່ນ້ອງບ້ານທ່າໂພອີກຈັກໜ້ອຍ. ທ່າຂອງແມ່ຈອມມີ ບ້ານທ່າໂພ ກໍມີຫຼາຍຢ່າງຫຼາຍແນວເນາະພີ່ນ້ອງ ເອົາມາຕຸ້ມມາໂຮມກັນ. ບ້ານທ່າໂພ 20,000 ກີບ ສັດທາຂອງແມ່ວົງ ພະຈັນ ບ້ານທ່າໂພ 200 ບາດ ສັດທາຂອງແມ່ຫອມໄກ່. ຊາວບ້ານນາໂມງເຮົາເນາະ ມີຄວາມສາມັກຄີຕຸ້ມໂຮມກັນ ກໍໄດ້ມາເຮັດບຸນທຳທານຮ່ວມກັນເນາະພີ່ນ້ອງ. ມາເດີ ມາເຮັດບຸນທຳທານຮ່ວມກັນເບິດສູ່ຜູ້ສູ່ຄົນເດີພີ່ນ້ອງ. ແມ່ນ້ອງວີກໍໄດ້ກ້ວຍສອງຫວີ ກັບໄຂ່ຕົ້ມຫ້າໜ່ວຍ. ກໍມີຫຼາຍຢ່າງເນາະ. ຕອນນີ້ກຳລັງຈັດແຕ່ງພາເຂົ້າ. ນ້ຳດື່ມໜຶ່ງແພັກ ນາງຈັນນີ ນ້ຳໜຶ່ງແພັກ ນາງໄທໜຶ່ງແພັກ ນາງອ້ອມ ນ້ຳສົ້ມໜຶ່ງແພັກ ຕົ້ນກໍລະພຶກ. ໝາຍຊື່ໄວ້ພີ່ນ້ອງ ເພື່ອບໍ່ເປັນການຫຼົງ ເພາະວ່າມາຮ່ວມກັນຫຼາຍບ້ານຫຼາຍເມືອງເນາະ. ມັນບ້ານລະພໍ່ນະ ຄືບໍ່ໃສ່ນ້ຳມົງນະ ໃສ່ນ້ຳມົງນຳນີ້ແຫຼະນີ້ ໂອ້ ກໍມີຫຼາຍໂຕ ມີນ້ຳມົງນຳ ນ້ຳມົງ ນ້ຳມົງ ໝາກ ຖົ່ວ 1 ກິໂລ ປີ້ງໄກ່ໜຶ່ງປີ້ງ ເຮົາຊິພາກັນກິນ ນ້ຳສົ້ມຫວານໜຶ່ງແພັກ ປີ້ງປາ 20 ປີ້ງ ຊື້ແດ່ໂຕນີ້ ກະລຳມີ ກະລຳປີນະບໍ່ ຄືວ່າກະລຳມີໜຶ່ງ ໂອ້ ກະລຳໜຶ່ງ ໜຶ່ງຜັກກະລຳ ກໍຄືວ່າມັນແລ້ວໂລດ 1 ກິໂລ. ນີ້ແມ່ແມັກຝັ່ງລາວເນາະພີ່ນ້ອງ. ມາສັງກະທານ ທຳທານເດີພີ່ນ້ອງ ມາເດີ ມາເດີ ມາທຳບຸນນຳກັນເດີ ເບິດສູ່ຜູ້ສູ່ຄົນ ຂໍຝາກຊ່ອງເດີ ຊ່ອງບ່າວແມັກຝັ່ງລາວ ພີ່ນ້ອງເອີຍ. ຝາກຊ່ອງເດີ ແມັກຝັ່ງລາວ ກໍແມ່ນນ້ອງຂອງແມ່ນ້ອງວີ. ແຮງໃຈໃຫ້ເດີພີ່ນ້ອງ. ນີ້ແມ່ນເມຍຂອງລາວບ່າວເນາະ ຂອງແມ່ນ້ອງວີເນາະ. ຕອນນີ້ຊາວບ້ານເຮົາກໍເພິ່ນກຳລັງຈະຕຽມພາເຂົ້າພາປາເນາະພີ່ນ້ອງ ເພື່ອສັງຄະທານ. ຕອນນີ້ກໍໃກ້ສຳເລັດແລ້ວເນາະ ກໍໄດ້ໝາຍຊື່ໄວ້ ເພື່ອບໍ່ເປັນການຫຼົງ ເພາະມາຫຼາຍບ້ານ. ເອົາ ອາຫານຫວານຄາວກໍລົ້ນພາເຂົ້າພານ້ຳເນາະພີ່ນ້ອງ. ສາທຸ ອະນຸໂມທະນາເດີ ມາເດີພີ່ນ້ອງ ມາເຮັດບຸນນຳທານ ຮ່ວມບຸນຮ່ວມກຸສົນນຳກັນເນາະ. ຖວາຍເສື້ອ ແລ້ວກໍຜ້າຫົ່ມໝອນ ສາທຸ ຢູ່ດີມີແຮງເດີ ແມ່ເຖົ້າເຂັມ ທາງບ້ານຫົວຫາດເດີ ບຸນຄ້ຳນຳຊູໃຫ້ຢູ່ດີມີແຮງ. ກໍມາຫຼາຍບ້ານຫຼາຍເມືອງເນາະພີ່ນ້ອງ. ມື້ນີ້ກໍໄດ້ມີບຸນວາດສະໜາມາຮອດຂຶ້ນຖ້ຳພະ ຊິພາພີ່ພານ້ອງໄປເບິ່ງໄປຊົມເນາະພີ່ນ້ອງ ມາກາບໄປໄຫວ້ຂໍພອນຂຶ້ນຖ້ຳພະ. ເນາະ ບ້ານໂຄສົກນີ້ແຫຼະເນາະ ຖືວ່າຕົ້ນສາມັກຄີນີ້ກໍມີ 120,000 ກີບເນາະ ພາເຂົ້ານີ້ສາມພາເນາະ ຖືວ່າຕິບເຂົ້ານີ້ 19 ຕິບເນາະ ນ້ຳສີ່ແພັກ ອັນນີ້ເນາະ ຖືວ່າສັດທາມາແຕ່ທາງບ້ານນາມົງຂອງພວກເຮົາເນາະ ຈຳນວນຄົນນີ້ກໍບໍ່ວ່າໄດ້ໜຶ່ງຄັນລົດ ສອງຄັນລົດນີ້ແຫຼະເນາະ. ໂອ້ຍ ຖືວ່າແຮງໃຈຈາກອອກຕົນຍາດໂຍມເນາະ ຖືວ່າມື້ນີ້ທາງສາຍຂອງ ສຽງໂຄສົກຢູ່ ພຸ້ນ ໄກເຕີບເນາະພີ່ນ້ອງ. ທາງໂຄສົກກໍດີອົກດີໃຈເນາະ ຈົດບໍ່ທັນ ທາງໂຄສົກກໍໄດ້ເນາະ ຖືວ່າ ໂອ້ຍ ສັດທາຂອງພວກເຮົາເດີ ພີ່ນ້ອງເຮົາເນາະ. ຖືວ່າໃຫ້ຢູ່ດີມີແຮງເດີພີ່ນ້ອງເຮົາເນາະ. ເອົາ ຖືວ່າຊິໄດ້ອ່ານເນາະ ທີ່ວ່າໄດ້ມາລະຫວ່າງໜຶ່ງນີ້ເນາະ ທາງໂຄສົກເພິ່ນກໍບໍ່ໄດ້ອັນນັ້ນ ກໍຊິໄດ້ອ່ານຄືນອີກວ່າກັນນີ້ເນາະ. ເອົາ ຖືວ່າຂໍອະນຸຍາດພີ່ນ້ອງເຮົາເດີ ຕອນນີ້ບ້ານເຮົາກໍກຳລັງກະຕຽມ 500 ບາດ ຄົນມາຫຼາຍອີ່ຫຼີເນາະພີ່ນ້ອງ ແມ່ອິດເນາະ ມາ ຈາກເຕັມເບິດເດີ່ນເລີຍ 100 ບາດ 100 ບາດ ເບິດເດີ່ນຂຶ້ນຖ້ຳພະເລີຍເນາະ. ຖືວ່າຕົ້ນສີສະຫວ່າງເນາະ ຖືວ່າເພິ່ນກໍໄດ້ມາຮ່ວມການຮ່ວມງານເນາະ ກະມີປັດໄຈເນາະ ໝົດບ້ານນີ້ນະ 50,000 ກີບ ທາງຫ້ວຍມ່ວງເນາະ ຖືວ່າເພິ່ນລວມມາໝົດເນາະ ໃນສັດທາ ພໍ່ນ້ອງວີເພິ່ນໄປລ້າງຫົວມາແລ້ວເນາະ ເພາະວ່າຕອນນັ່ງຢູ່ລົດຫົວເພິ່ນແດງເລີຍ ເນາະ. ຕໍ່ມາກໍແມ່ນແມ່ຍຸ ເພິ່ນ ມື້ນີ້ມາສັງຄະທານເນາະ ເຮັດບຸນທຳທານ ມາຮ່ວມບຸນຮ່ວມທານນຳກັນເນາະພີ່ນ້ອງ ບຸນຮ່ວມກຸສົນນຳກັນ ກະມາຫຼາຍຢູ່ ໄທບ້ານ ຊາວບ້ານນາໂມງເຮົາກະມາຫຼາຍຄູ່ຫຼາຍຄົນ ມາກໜ້າຫຼາຍຕາ. ຕໍ່ມາກໍແມ່ນແມ່ມາ ອັນນີ້ແມ່ນສັດທາບ້ານເມືອງຄູນ. ຕອນນີ້ຂອງເຮົາ ຂອງຢູ່ຂອງກິນເຮົາເຫຼືອຜ້າໂຕກເນາະພີ່ນ້ອງ ຖືຜ້າໂຕກມາໜ້ອຍ ຖືມາສາມຜ້າເຫຼືອ ກໍເລີຍເຫຼືອເນາະ. ກໍໃສ່ຖ້ວຍຕ່າງຫາກ ແກ້ວນ້ຳ ໃສ່ຫັ້ນແຫຼະ ມັນບໍ່ມີຖ້ວຍ. ຜັກສາເຮົານີ້ເນາະ ຖືວ່າໄປນີ້ນີ້ ເປັນໂຕນະ ເອົາເປັນໂຕໃສ່ແລ້ວກໍຂ້າງຖ້ວຍ. ອາຫານຫວານເຂົ້າກໍມີຫຼາຍຢ່າງຫຼາຍແນວເນາະພີ່ນ້ອງ. ຂອງຂ້ອຍນີ້ ຂອງຂ້ອຍນີ້ ຂຽນ ມາຈາກບ້ານເຮືອນຫີນເນາະ ກະຫຼາຍເຈົ້າພາບຫຼາຍສັດທາ ແລ້ວກໍມີທັງເຂົ້າຈີ່ແດ່. ກໍບໍ່ມີໝ່ອງໃສ່ຜັກ ໂອ້ ໃຫ້ໄດ້ພວກຜັກນະ ຈະໄດ້ກະໂຕກ ບໍ່ມີໝ່ອງໃສ່ ຜັກເຕັມກະໂຕກຫັ້ນນະ. ວິໄລເນາະ 120 ບາດ 20 ເງິນຄຳ ຕໍ່ມາກໍແມ່ນ ທ່ານນ້ອງເນາະ ທ່ານຜູ້ 200 ບາດ. ນີ້ກໍບ້ານນາໂມງເຮົາເນາະພີ່ນ້ອງ ຜູ້ສາວ ພວກຫົວເມືອງໄຊພູທອງ 100 ບາດ ຕໍ່ມາກໍແມ່ນແມ່ ມາສົມທົບ 100 ບາດ ຕໍ່ມາກໍແມ່ນທ່ານແມ່ພອນ ເລົ່າໃຫ້ຟັງ 120 ບາດ ແມ່ຄຳພອນ ເນາະ ເຈົ້າ ເອົາ ຖືວ່າ ຫຍັບເຂົ້າມາ ຫຍັບເຂົ້າມາ ພີ່ນ້ອງເຮົາ ລາຍຊື່ລາຍສຽງເນາະ ທີ່ວ່າຈະໄດ້ອອກຊື່ອອກສຽງໃຫ້ເນາະ ເຈົ້າ ເອົາ ຖືວ່າຖາມຊື່ບ້ານເພິ່ນເດີເນາະ ຫຼືວ່າທຳທຸລະກິດການງານຫຍັງເນາະ ເຈົ້າ ເອົາ ອ່ານກ່ອນ ເຈົ້າ ເຈົ້າມາ ເຈົ້າອ່ານກ່ອນ ເຈົ້າຄ່ອຍອ່ານ. ແມ່ນມາກ່ອນ ຜູ້ສາວສາມສີ່ຄົນນີ້ມາກ່ອນລົດຊຸມເຮົາເນາະ ເພິ່ນກໍໄດ້ຖືເຄື່ອງສັງຄະທານມາສົມທົບກັນເນາະ. ມາເດີພີ່ນ້ອງເດີ ມາປະກອບສ່ວນນຳກັນ ໃນການສ້າງສາ ກໍຈະມາຫຼາຍຄົນຢູ່ເນາະ ຊາວບ້ານເຮົາ. ອະນຸໂມທະນາສາທຸນຳເນາະ ສັດທາຂອງປ້າແຫວງທອງ ນ້ຳມັນທາຜູ້ເນາະ ເພິ່ນຮ່ວມບໍລິຈາກເຂົ້າມາໃນ ເຄື່ອງຂອງສັງຄະທານເນາະພີ່ນ້ອງ ບໍ່ວ່າບ້ານໃດກໍຖືກັນມາຢ່າງຫຼວງຫຼາຍເນາະ. ຂ້າງທາງນີ້ເພິ່ນກໍໄດ້ຍ້າຍເຮືອນຍ້າຍຊານມາຢູ່ເນາະພີ່ນ້ອງ. ກໍບໍ່ໄດ້ມາແຕ່ເຫິງເລີຍ ມາຂຶ້ນທາງຜ່ານ ມາແຕ່ສະໄໝເປັນເດັກນ້ອຍ ມາຫາເຫັດເຜາະ ມາຫາຂີ້ຊີແຕ່ກີ້ ກໍມາແວ່ນກາບໄຫວ້ບູຊາ ແຕ່ກໍບໍ່ໄດ້ມາແຕ່ດົນເຕີບແລ້ວເນາະ. ມື້ນີ້ກໍມີໂອກາດດີບຸນວາດສະໜາ ກໍໄດ້ມາອີກເທື່ອ. ຕອນນີ້ພາເຂົ້າພາປາກໍໄດ້ຈັດເປັນທີ່ຮຽບຮ້ອຍແລ້ວເນາະ ຍັງເຫຼືອແຕ່ໄປສັງຄະທານກ່ອນເນາະພີ່ນ້ອງ. ຂໍຈົບພຽງສ່ຳນີ້ກ່ອນເນາະ ຝາກໄລກົດແຊເປັນກຳລັງໃຈໃຫ້ແດ່ເດີ ກົດກະດິ່ງກົດຕິດຕາມໃຫ້ແດ່ເດີ ເພື່ອບໍ່ເປັນການພາດຄລິບໜ້າ. ບາຍບາຍເນາະພີ່ນ້ອງ ພໍ້ກັນຄລິບໜ້າ.